ສະບາຍດີພີ່ນ້ອງ, ມື້ນີ້ກໍຊິໄດ້ເປັນຕຳກຸ້ງສົດ ແລ້ວກໍກັບຂົ້ວຫົວກຸ້ງ ແລ້ວກໍຜັກກາດ ຜັກກາດດອກພີ່ນ້ອງ. ບ່າວເປມມາລວກຮຽບຮ້ອຍແລ້ວ. ມາ ມາກິນເຂົ້ານຳກັນເດີພີ່ນ້ອງເດີ. ເບິ່ງລົງກຸ້ງກ່ອນ. ເຖິງແລ້ວທີ່ວ່າບ່າວເປມບໍ່ໄດ້ກິນຕຳກຸ້ງຕັ້ງແຕ່ເດືອນຫຼັງພຸ້ນພີ່ນ້ອງ. ມາກິນລະແຊບໆຄືເກົ່າ. ຜັກກາດພັນແບບນີ້ເລີຍພີ່ນ້ອງເອີຍ. ກິນຕ້ອງມີຜັກແກ້ມເດ້, ຄັນມີຜັກແກ້ມນີ້ບໍ່ຄັກເນາະພີ່ນ້ອງ, ກິນຫຍັງກໍຢ່າ ຄັນບໍ່ມີຜັກແກ້ມ. ກຸ້ງໂຕໃຫຍ່ເລີຍ. ສ່ວນຫົວມັນນີ້ ບ່າວເປມກໍບໍ່ໄດ້ຖິ້ມນະ, ວ່າເຮົາມາຂົ້ວກິນກັບກໍແຊບຄືກັນ. ກອບໆ. ຊິອອກລົດຊາດຫວານໆເນາະ ໃນໂຕກຸ້ງພີ່ນ້ອງ. ນີ້ບໍ່ໄດ້ໃສ່ໝາກລະກໍນະ ປົກກະຕິບ່າວເປັນໃສ່ໝາກລະກໍ. ຂ້ອຍຮູ້ສຶກວ່າມັນຢາກຫຼາຍຂຶ້ນເນາະ. ກໍເລີຍວ່າບໍ່ໄດ້ໃສ່ໝາກລະກໍຊ້ຳເລີຍ ກິນບໍ່ເບິດ ເອົາກຸ້ງສົດໆເລີຍ. ກຸ້ງກໍອອກຫວານໆເນາະ. ພີ່ນ້ອງເອີຍ ເລີ່ມຊິບໍ່ເບິດແລ້ວນີ້ກະ. ຄັກຢູ່. ກິນຫຍັງກໍແຊບ ຖ້າມີຜັກແກ້ມນະ. ເບິ່ງໃນກ້ອງອາດຊິບໍ່ຄືໂຕໃຫຍ່ເນາະພີ່ນ້ອງ. ມາຕົວຈິງຕົວໃຫຍ່ມັນ ຂໍໂທດຂໍອະໄພເດີພີ່ນ້ອງ ອີ່ມເດີ. ກ່ອນອື່ນມາເປັນກະ ຝາກກົດໄລກົດແຊ ຝາກກົດຕິດຕາມເດີ ແລ້ວກະກົດກະລິ່ງໄວ້ເນາະ ເພື່ອການແຈ້ງເຕືອນຮັບຊົມຄລິບປາເປມຕໍ່ໄປເນາະທຸກຄົນ. ສະບາຍດີ.